ສະບາຍດີທຸກໆຄົນ ຢູ່ດີມີແຮງ ພົບກັບບ່າວຖາວອນຄົນຢູ່ສວນພີ່ນ້ອງ. ມື້ນີ້ຜູ້ຂ້າຊິມາແນະນຳໃຫ້ຮູ້ຈັກຮາກຢາພື້ນເມືອງປະຖົມບູຮານລາວເຮົາພີ່ນ້ອງ ໃຊ້ກັນມາຕັ້ງແຕ່ດົນແຕ່ນານເດີພີ່ນ້ອງເດີ ແຕ່ບັນພະບຸລຸດເຮົາພຸ້ນແຫຼະໃຊ້ກັນມາ. ຕົ້ນໝາກນາວປ່າ ຫຼື ຕົ້ນຢາງອຶ່ງເດີພີ່ນ້ອງເດີ. ນີ້ເດ້ ຜູ້ຂ້າຊິມາແນະນຳໃຫ້ເບິ່ງໃຫ້ຮູ້ຈັກ ສັບພະຄຸນຄຸນປະໂຫຍດຂອງເພິ່ນກໍດີຫຼາຍອັນຫຼາຍແນວເດີພີ່ນ້ອງເດີ. ດີເຈັບເສັ້ນ ເຈັບເອັນ ເຈັບກ້າມເນື້ອ ເຈັບນຳຂໍ້ນຳແຂ້ງເຮົານີ້ລະ ວ່າຊັ້ນຊະເດີ. ເອົາມາປະກອບໃສ່ກັນເດີພີ່ນ້ອງເດີ ເປັນຢາປະກອບເດີ ປະກອບໃສ່ກັບເຄືອຄິງຮ້ອນ ຫຍ້າຍຸບຊ້າງເດີພີ່ນ້ອງເດີ. ຕົ້ນສຽວຮັງນາກ ເຄືອຕາປາ ເຄືອໝາກເມື່ອຍເດີພີ່ນ້ອງເດີ ເອົາມາໃສ່ກັນເດີ. ແນວລະກຳມືນ້ອຍ ເອົາມາໃສ່ກັນ ຕົ້ມກິນເດີພີ່ນ້ອງເດີ. ໃສ່ນ້ຳ 2 ລິດເດີ ຕົ້ມກິນເຊົ້າ ທ່ຽງ ແລງ ກ່ອນອາຫານ ແຕ່ລະມື້ນະເດີພີ່ນ້ອງເດີ. ເອົາມາຜ່ານຕາກແຫ້ງກໍໄດ້ ຊິເອົາມາດິບໆສົດໆກໍໄດ້ ປະກອບໃສ່ກັນເດີພີ່ນ້ອງເດີ. ອັນນີ້ຜູ້ຂ້າມາແນະນຳດີແທ້ໆເດີພີ່ນ້ອງເດີ. ເຈັບເສັ້ນ ເຈັບເອັນ ເຈັບກ້າມເນື້ອ ເຈັບຂໍ້ ເຈັບແຂ້ງເຮົານີ້ລະ ເຈັບໄປຕາມເນື້ອຕາມຄີງ ຕາມເສັ້ນຕາມເອັນເຮົານີ້ແຫຼະ. ຊື່ວ່າເສັ້ນວ່າເອັນ ນຳຂໍ້ນຳແຂ້ງນຳຫຍັງເຮົານີ້ແຫຼະ ນຳຂໍ້ນຳນັ້ນ. ອັນນີ້ແຫຼະຕົ້ນອັນນັ້ນ ໝາກນາວປ່າ ຫຼື ຕົ້ນຢາງອຶ່ງເດີພີ່ນ້ອງເດີ. ຊິຢູ່ນຳດົງນຳເຫຼົ່າເດີພີ່ນ້ອງເດີ ນຳພູນຳຫຍັງກໍມີ. ໃບເພິ່ນກໍຄືໃບໝາກນາວນີ້ແຫຼະ ໝາກກໍຄືໝາກໝາກນາວນີ້ແຫຼະ ໝາກກໍໄດ້ ແຕ່ວ່າເປັນຢາງ ຢາງຫຼາຍເດີພີ່ນ້ອງເດີ. ອັນນີ້ຜູ້ຂ້າບ່າວຖາວອນມາແບ່ງປັນໃຫ້ຮູ້ຈັກນຳກັນ ນຳກິນນຳໃຊ້ເດີພີ່ນ້ອງເດີ. ຖ້າວ່າທ້ອງຖິ່ນໃດເຄີຍໃຊ້ເຄີຍກິນ ແລ້ວກະສາທຸເອົາບຸນເອົາທານນຳກັນເດີພີ່ນ້ອງເດີ. ໃຫ້ຢູ່ດີມີແຮງ ອັນນີ້ຢ່າເຈັບຢ່າຈົນ ຜູ້ໃດກິນແລ້ວ ແລ້ວກະໄດ້ ຜູ້ໃດກະເປັນພະຍາດໂລຄາໃດກະເອົາມາກິນເດີພີ່ນ້ອງເດີ. ໃຫ້ລ່ຳໃຫ້ລວຍນຳກັນ ໃຫ້ຢູ່ດີມີແຮງເດີພີ່ນ້ອງເດີ. ໃຫ້ສ້າງໃຫ້ເຊົາ ສາທຸ.